ຫຼັງຈາກຂຶ້ນມາແຕ່ດຳນາພີ່ນ້ອງເອີຍ ກໍມາເຮັດຢູ່ເຮັດກິນ. ດຽວບັນຍາກາດຂຶ້ນມາແຕ່ດຳນາພີ່ນ້ອງ ຕອນທ່ຽງເນາະ ຜູ້ໃດກໍຂຶ້ນມາເບິດແລ້ວແຫຼະເນາະ ເພາະວ່າມື້ນີ້ແດດແຮງ ແດດແຮງເດ້ມື້ນີ້. ມື້ນີ້ກະແກງໜໍ່ໄມ້. ຫຼັງຈາກກິນເຂົ້າທ່ຽງແລ້ວພີ່ນ້ອງເອີຍ ລົງຕອນບ່າຍຕອນນີ້ ຊ່ວງບ່າຍ 2 ເນາະ ແລ້ວໄຮ່ ໄຮ່ໜຶ່ງເນາະ ໄຮ່ກາງ ບໍ່ໃຫຍ່ປານໃດເນາະ ມາຕໍ່ໄຮ່ນ້ອຍຕອນນີ້ ເຊັກບິນກັບບັດຕອນນີ້ 5 ໂມງແລງແລ້ວ. ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງສູ່ຜູ້ສູ່ຄົນເນາະ ທາງຝັ່ງໄທຝັ່ງລາວເດີພີ່ນ້ອງເອີຍ. ຊ່ວງນີ້ກຳລັງຊິຂຶ້ນກິນເຂົ້າຕອນທ່ຽງພີ່ນ້ອງເອີຍ. ຕັ້ງແຕ່ເຊົ້າມາກໍດຳຕໍ່ຈາກໄຮ່ມື້ວານນີ້ເນາະ ດຳຕໍ່ຈາກໄຮ່ມື້ວານນີ້ໄດ້ແລ້ວພໍດີເນາະ ແລ້ວກໍມາຕໍ່ນີ້ໜ້ອຍໜຶ່ງເນາະ. ຕອນແລງກໍຊິນີ້ປະມານນີ້ແຫຼະພີ່ນ້ອງ ໄຮ່ນີ້ ໄຮ່ນ້ອຍນີ້ ກໍບໍ່ນ້ອຍ ແລ້ວກໍໃຫຍ່ເຕີບເນາະ. ຖືວ່າຈັກໜ້ອຍຊິໄປຫາກິນເຂົ້າທ່ຽງພີ່ນ້ອງເອີຍ. ເມຍຂຶ້ນມາກ່ອນແຫຼະ ມາເຮັດກັບເຂົ້າກັບນ້ຳ. ມື້ນີ້ນ້ອງຊາຍມາຊ່ອຍ ນີ້ ປິດໜ້າປານິນຈາເລີຍເນາະ ກໍຈະມາເອົາແຮງກັນເນາະ. ມື້ນີ້ກໍເປັນຈັ່ງໃດ ເມື່ອຍບໍ່? ເມື່ອຍບໍ່? ທຳມະດາ ທຳມະດາເດ້ພີ່ນ້ອງເອີຍ ພໍເຮັດໄດ້ ເນາະ ບ້ານເຮົາເນາະ ໄດ້ເຮັດໄດ້ຫາພີ່ນ້ອງເອີຍ. ຍາມດຳນາກໍດຳນາ ແຕ່ວ່າມັນກໍເມື່ອຍແດ່ ລຸກແຕ່ເດິກ ຕື່ນແຕ່ເຊົ້າ ເລີກຄ່ຳອີກ ກໍຢາກມັນແລ້ວ ມັນທັນໝູ່ເນາະ. ຢາກໄປເຮັດທາງອື່ນເນາະ ຈັກໜ້ອຍກໍອອກສວນອີກພີ່ນ້ອງ. ດຳນາແລ້ວກໍອອກໄປສວນ ໂອ້ຍ ແຕ່ແນວຄັກໆແລ້ວບັດນີ້. ເອົາເດີພີ່ນ້ອງ ໄປພໍ້ກັນຢູ່ເທິງຖຽງພຸ້ນແຫຼະ ໄປຫາກິນເຂົ້າກິນນ້ຳນຳກັນເນາະ ເພາະວ່າບໍ່ຮູ້ວ່າເມຍເຮັດຫຍັງກິນເນາະ. ໄປພີ່ນ້ອງໄປ. ຫຼັງຈາກຂຶ້ນມາແຕ່ດຳນາພີ່ນ້ອງເອີຍ ກໍມາເຮັດຢູ່ເຮັດກິນ. ດຽວບັນຍາກາດຂຶ້ນມາແຕ່ດຳນາພີ່ນ້ອງ ຕອນທ່ຽງເນາະ ຜູ້ໃດກໍຂຶ້ນມາເບິດແລ້ວແຫຼະເນາະ ເພາະວ່າມື້ນີ້ແດດແຮງ ແດດແຮງເດ້ມື້ນີ້. ມື້ນີ້ກະແກງໜໍ່ໄມ້ ໄປເລີຍ ນີ້ຕຳເຂົ້າເບືອ ອັນພໍ່ເຖົ້າໃຫຍ່ ຍັງບໍ່ແລ້ວບໍ່ດຽວນີ້? ໄດ້ແລ້ວບໍ່? ຂຶ້ນໄປເຮັດເຖາະ. ປົກໃຫ້ຫຍັງບັດນີ້? ຢ້ານກ້ອງອັນເລັກ. ໂອ້ຍ ເນາະ ເຂົາເຈົ້າກໍຢາກກິນເຂົ້າເນາະ. ໄປ ມາ ພໍກິນມາ ນ້ຳຮ້ອນບໍ່? ສະບາຍດີ. ແກງໜໍ່ໄມ້ພີ່ນ້ອງເອີຍ ຕອນທ່ຽງ. ແກງໜໍ່ໄມ້ຮະ. ຍານາງບໍ່ນີ້? ຍານາງມາດຕະຖານ ໜຽວຕຸ້ຍໆ. ອີຫຍັງ? ຍ່ອງເອົາຫຍັງເລີຍ ບໍ່ໄລ່ມາໃຫ້ຕຳ ລາວເປັນຍ່ອງເນາະ. ເອົາພີ່ນ້ອງ ດຽວແກງແລ້ວຈັ່ງເບິ່ງນຳກັນ. ເຂົ້າທ່ຽງ ເຂົ້າທ່ຽງພີ່ນ້ອງເອີຍ ແກງໜໍ່ໄມ້ຄັບ ໝົກໜໍ່ໄມ້ເນາະ ໝົກໜໍ່ໄມ້ ແກງໜໍ່ໄມ້. ກິນໄໝ? ລົງມືໄໝ? ເອົາລະ ໄປລົງມື ເອົາດູ ລອງເບິ່ງດູ ແຊບບໍ່? ທອດໝໍ້ຕິກິນເຂົ້າ ບ້ານນາມະຄະລຳເດ້. ຮ້ອນ ຮ້ອນ ເອົາໄດ້ຄົນດຽວຮ້ອນຕິ. ແຊບບໍ່? ແຊບນະ ແຊບ ມັນຮ້ອນນະ. ທອດໝໍ້ຕິ ທອດໝໍ້ຕິ ກິນເຂົ້າທອດໝໍ້ແດ່ ຄະລຳເດ້ບ້ານເຮົານະ. ຕ້ອງຮູ້ຈັກບໍ່ຄຳວ່າຄະລຳ? ບ້ານເຮົານີ້ໄດ້ຍິນບໍ່ຄະລຳຫັ້ນ? ຮະ? ຄະລຳເພິ່ນວ່າ ຜູ້ເຖົ້າວ່າຄະລຳຕິ. ຄະລຳ ຜູ້ບ່າວເດ້ພີ່ນ້ອງເອີຍ 20 ກວ່າປີແລ້ວເດ້ນ້ອງ. ທາງນັ້ນ ອັນນີ້ສາມຄົນ. ຫຼັງຈາກກິນເຂົ້າທ່ຽງແລ້ວພີ່ນ້ອງເອີຍ ລົງຕອນບ່າຍຕອນນີ້ ຊ່ວງບ່າຍ 2 ເນາະ ແລ້ວໄຮ່ ໄຮ່ໜຶ່ງເນາະ ໄຮ່ກາງ ບໍ່ໃຫຍ່ປານໃດເນາະ ມາຕໍ່ໄຮ່ນ້ອຍຕອນນີ້ ຊັກບິນກັບບັດຕອນນີ້ 5 ໂມງແລງແລ້ວ. ລັດນີ້ເມືອຈັກໂມງລັດ? 6 ໂມງເນາະ. ແລ້ວແຕ່ຫົວໜ້າເຮົາວ່າ ອ້າຍກໍເມືອ 6 ໂມງພຸ້ນແຫຼ້ວ. ອັນພີ່ນ້ອງ ຝົນກໍຈັກແນວໃດ ທຳທ່າຊິມາຫຼືບໍ່ມາເນາະ. ຊ່ຳນີ້ກໍໄດ້ ໄຮ່ໃຫຍ່ກໍມີແຮງແລ້ວເດ້ພີ່ນ້ອງເອີຍ. ຄືວ່ານ້ຳກໍບົກໄປນຳ ອາກາດມັນຮ້ອນ ມັນແດດ ແຕ່ວ່າຊ່ວງແລງມາກະເຢັນຈັກໜ້ອຍເນາະ. ເອົ້າ ດຽວໄປພໍ້ກັນພຸ້ນລະພີ່ນ້ອງ ທາງພຸ້ນ. 10 ແລ້ວພີ່ນ້ອງ ຫຼາຍໆຄົນກໍຊິເລີ່ມຫຼັ່ງກັບບ້ານກັນເບິດແລ້ວເນາະ ແຕ່ວ່າ 5 ໂມງກໍຍັງເວັນຢູ່ ເຮົາກໍຍັງພາກັນດຳ ແຕ່ວ່າກ້າເບິດແລ້ວກໍຊິພາກັນໄປນັ່ງພັກຢູ່ຖຽງພຸ້ນແຫຼະພີ່ນ້ອງເອີຍ. ຝົນກໍຄືທຳທ່າຊິມາ ທຳທ່າຊິຕົກກໍບໍ່ຕົກເນາະ ເບິດມື້ເບິດເວັນ ຮ້ອນອົບອ້າວຄັກ. ໂອ້ຍ ພີ່ນ້ອງເອີຍ ຈະແມ່ນຄັກເນາະ. ຫຼາຍໆຄົນເຂົາເຈົ້າກໍຈອດລົດຖອກລົດໄຖໄວ້ຢູ່ໄຮ່ຢູ່ນາເດ້ພີ່ນ້ອງ. ທາງນີ້ນະ ຮັບປະກັນເນາະ ເລື່ອງໝອກຂະໂມຍເນາະ ບໍ່ມີເຫຼືອເນາະ ຄັນມັນຊິເອົາຫະ. ແຕ່ວ່າມັນບໍ່ມີພີ່ນ້ອງ ພວກເດັກຢອກເດັກຢາກະ ຜູ້ໄປຖືກເຂົາເອົາໄປຫ້ອງຂັງເບິດແລ້ວເນາະ. ແຕ່ວ່າຊິມີໜ້ອຍໄວລຸ້ນຂຶ້ນໃໝ່ຫັ້ນແຫຼະເນາະ ທີ່ວົນວຽນເຂົ້າໄປຫຍຸ້ງກ່ຽວກັບສິ່ງເສບຕິດພວກນີ້ເນາະພີ່ນ້ອງເນາະ. ມື້ນີ້ກໍໄດ້ໄປຢູ່ປະມານສາມໄຮ່ ຕໍ່ໄຮ່ທີສາມມາແລ້ວພີ່ນ້ອງ ໄຮ່ນ້ອຍນີ້ ສາມໄຮ່ກໍບໍ່ແລ້ວເນາະ ຖ້າຕໍ່ມື້ອື່ນອີກເນາະ. ມື້ນີ້ກໍໄດ້ບໍ່ໜ້ອຍບໍ່ຫຼາຍ ພີ່ນ້ອງກໍດີໃຈນະ ຄ່ອຍໆເຮັດໄປເນາະ. ແຕ່ວ່າເມື່ອຍຄັກນະ ດຳນານີ້ພີ່ນ້ອງເອີຍ ເມື່ອຍຄັກກໍໄດ້ດຳນາ. ໂອ້ ເປັນອາຊີບທີ່ເມື່ອຍແຮງ ດຳນາພີ່ນ້ອງເອີຍ. ແຕ່ວ່າເຮົາກໍມີຄວາມສຸກຫັ້ນແຫຼະ ໄດ້ຢູ່ໃນບ້ານ ໄດ້ເບິ່ງທຳມະຊາດບ້ານເຮົາເອງເນາະ ກໍດີອີກຢ່າງໜຶ່ງເນາະ. ຄືວ່າເມຍກໍຄືຊິບໍ່ເມື່ອຍ ເມຍເປັນຄົນທີ່ມີໄຂມັນຫຼໍ່ລ້ຽງ ຍາມເວລາເມື່ອຍກໍກິນໄຂມັນເນາະ. ເວົ້າລາວຫຼາຍເນາະ ລະຄຽດເດ້ພີ່ນ້ອງ. ຖືວ່າທຳມະຊາດກະຍາມມື້ແລງກະ ມື້ນີ້ໂອເຄຢູ່ພີ່ນ້ອງ ລົມປ່ອຍໆມາຈັກໜ່ອຍ ຖືວ່າບໍ່ຮ້ອນປານໃດ ແຕ່ວ່າຮ້ອນຊ່ວງບ່າຍ. ບາງຄົນກໍເອົາຄົນຈາກບ້ານອື່ນມາຮັບຈ້າງເນາະ ມື້ລະ 120,000 150,000 ເນາະ ບາງຄົນເຂົາເຈົ້າຈ້າງ ແຕ່ກິນຢູ່ນຳເຮົາເບິດເນາະ. ແຕ່ວ່າປີນີ້ເນາະ ບ່າວກ້ອງເຮັດເອງເນາະ ບໍ່ໄດ້ມີໃຜຈ້າງ ບໍ່ໄດ້ຈ້າງໃຜອີກເນາະ ແລ້ວຊິຈ້າງຄົນກໍບໍ່ມີຄົນມາເຮັດບັດນີ້ເນາະພີ່ນ້ອງເນາະ. ແຕ່ລະຄົນກໍເຂົາເຈົ້າເຮັດຂອງຕົວເອງເບິດເນາະ ກໍຄືນອກຈາກເຮົາຊິໄປເອົາຢູ່ບ້ານອື່ນເນາະ ມາເຮັດ ມາຊ່ອຍເນາະ ມາລະໃສ່ ຫຼົກກ້າເນາະພີ່ນ້ອງເນາະ ຫຼືດຳນາຕ່າງໆ ສ່ວນມາກເອົາແຕ່ບ້ານອື່ນ ເພາະວ່າບ້ານເຮົາກໍຄືເຮັດເອງເບິດ ນາໃຜກໍໄດ້ເນາະ ບໍ່ມີຜູ້ໃດເຄີກເວລາມາຊ່ອຍເຮົາໄດ້ເນາະພີ່ນ້ອງເນາະ ມີແຕ່ເຮົາເຮັດເອງເນາະ. ກະເຮັດໄປນີ້ພີ່ນ້ອງ ຄືອັນນີ້ຍາດພີ່ນ້ອງມາຊ່ອຍກັນເນາະ ຍາດທັງເມຍ ທັງປ້າ ທັງແມ່ເຖົ້າເພິ່ນມາຊ່ອຍ ແລ້ວກະມີຄົນໃນບ້ານນີ້ແຫຼະ ນ້ອງເຂົາເຈົ້າມາຊ່ອຍ ກໍຊ່ອຍ ບໍ່ແມ່ນຊ່ອຍອັນໃດ ຊ່ອຍກໍຊ່ອຍເອົາແຮງແລກປ່ຽນກັນເນາະພີ່ນ້ອງເນາະ. ເປັນປະເພນີແບບນີ້ຢູ່ເນາະ ກໍຄືແບບຮີດຄອງແຕ່ເກົ່າ ເຂົາເຈົ້າພາເຮັດພາຊ່ອຍເຫຼືອກັນແບບນີ້ພີ່ນ້ອງເອີຍ ຍັງສາມັກຄີກັນ ເຂົາເຈົ້າເອີ້ນທາງນີ້ເອີ້ນສາມັກຄີເນາະ ເອີ້ນສາມັກຄີເອົາແຮງເນາະ ກໍມາຊ່ອຍເຫຼືອກັນເນາະ ກໍໄດ້ແຮງແລ້ວ ມື້ເຂົາເຈົ້າດຳ ມື້ໃດເຂົາເຈົ້າກໍມາບອກເຮົາ ເຮົາກໍໄປຊ່ອຍເຂົາເຈົ້າ ຄືໄປສົ່ງແຮງເນາະ. ເອົາ ທຳທ່າຝົນຊິຕົກແລ້ວພີ່ນ້ອງ ຟັງເບິ່ງມື້ແລງເນາະ. ນີ້ໄຮ່ນາໂຕນີ້ພໍ່ເຖົ້າຄາດເນາະ ລາວໃຫ້ເຮົາດຳ ຮະ ໄດ້ຢູ່ດອກ. ອັນນີ້ແຫຼະພີ່ນ້ອງ ດຽວກໍເມືອຖຽງໄປເບິ່ງ ເກັບສິ່ງເກັບຂອງຢູ່ຖຽງພຸ້ນແຫຼະເນາະ ວ່າເປັນຈັ່ງໃດເນາະ. ເອົາ ໂອເຄພີ່ນ້ອງ ໄປພໍ້ກັນຢູ່ຖຽງພຸ້ນແຫຼະ ໄປ. ເບິ່ງບັນຍາກາດຍາມມື້ແລງພີ່ນ້ອງເອີຍ ຫຼາຍໆຄົນກໍຊິເລີ່ມຫຼັ່ງເມືອເຮືອນ ໜຶ້ງເຂົ້າໜຶ້ງນ້ຳ ບາງຄົນກໍຍັງຫຼົກກ້າຢູ່ ຄືຜູ້ ທາງຜູ້ຍັງຫຼົກກ້າຢູ່ພີ່ນ້ອງເອີຍ. ເບິ່ງບັນຍາກາດດີຫຼາຍຍາມມື້ແລງເນາະ ແຕ່ວ່າຝົນກໍບໍ່ທັນມາ ແຕ່ວ່າເຮົາກຳລັງເກັບສິ່ງເກັບຂອງພີ່ນ້ອງ. ພໍ່ເຖົ້າລາວກໍຖ້າເບິ່ງສິ່ງເບິ່ງຂອງກ່ອນ ຍັງເວັນຢູ່. ໜໍ່ໝອກໜໍ່ໄມ້ກໍຫາກິນງ່າຍຫຼາຍ ຈັກໜ້ອຍກໍປາປູນະພີ່ນ້ອງ. ແຕ່ວ່າກໍຕ້ອງ ນ້ຳໂຕນີ້ກໍຕ້ອງພຸ້ນແຫຼະ ນ້ຳໃໝ່ມາພຸ້ນແຫຼະພີ່ນ້ອງ. ອັນນີ້ຍັງເປັນນ້ຳຂັງລ່າງຄອງລ່າງຫ້ວຍຢູ່ພີ່ນ້ອງ ມັນຍັງໝິ່ນຢູ່ເນາະ. ພຸ້ນແຫຼະ ຕົກມາແຮງໆອີກເທື່ອໜຶ່ງສອງເທື່ອພຸ້ນແຫຼະ. ກະຖຽງນານ້ອຍພີ່ນ້ອງເອີຍ ຊົນຝົນຊົນຮົມ ແຕ່ວ່າບັນຍາກາດຍັງດີ. ໄຮ່ນາຕາກ້າ ມື້ນີ້ກໍໄດ້ໄປສອງງານເນາະ ສອງງານເຄິ່ງ. ໂອ້ ຟ້າເຫຼື້ອມພີ່ນ້ອງ ຕາຢ້ານແລ້ວ ຝົນຊິມາແລ້ວເດ້ນີ້. ໄປມາກໍຕົກແຮງໆນະພີ່ນ້ອງເນາະ ຊິດຳນານ້ຳມັນຈັ່ງຊິເລັວ. ກໍດຳນາອັນນັ້ນມັນນາ ຜູ້ໃດພໍ່? ມາມື້ນີ້ວັນສິນໂຕຍັງມາຫຍັງວ່າມັນແນວໄດ້ບໍ່? ຕົ້ນມະຂາມ ຕົ້ນເກາະໄຜ່ພີ່ນ້ອງເອີຍ ເກາະໜໍ່ໝອກໜໍ່ໄມ້ ຫາກິນງ່າຍຍາມຝົນຍາມຫຍັງ. ໜໍ່ໝອກໜໍ່ໄມ້ອອກ ເພິ່ນເຖົ້າແລ້ວເອົາໄປແກງເບິດລະ. ຟ້າຮ້ອງພີ່ນ້ອງເອີຍ ຄຶ້ມໆໆຢູ່. ຄິວມາກ່ອນເດີ ຄິວມາໄດ້ບໍ່? ຄິວມາໄດ້ບໍ່? ຖ່າຍຄລິບບໍ່? ບັນຍາກາດພີ່ນ້ອງເອີຍ ໂອ້ ຝົນຊິຕົກແຫຼະເນາະ ມືດຄຶ້ມມາແລ້ວພຸ້ນ ທາງພຸ້ນລະຊິມາພີ່ນ້ອງເອີຍ ພຸ້ນ. ບັນຍາກາດໂຄດດີ ນ້ຳກໍແຫ້ງໄປ ເພາະຝົນປ່ອຍຊ່ວງຫຼາຍມື້ເຕີບເນາະ ສາມມື້ສີ່ມື້ເນາະ ແຕ່ວ່າມັນກໍຕົກຮັດໆໆມາສາມມື້ສີ່ມື້ຄືກັນເນາະ. ໂອເຄຢູ່ພີ່ນ້ອງ ໄດ້ດຳຊ່ຳນີ້ກໍຍັງໂອເຄເນາະ ເພາະວ່າດຳມານີ້ກໍໄລ່ໆໆມານີ້ ໄລ່ອ້ອມໄປພຸ້ນບັດຕານີ້ເນາະ ໄລ່ໄປຕາມນີ້ ບໍ່ເກີນອີກ ຄັນໄດ້ດຳອີ່ຫຼີລໍເນາະ ອີກທິດໜຶ່ງ ໜ້າຊິເຄິ່ງ ບໍ່ເຄິ່ງກໍເກືອບແລ້ວພຸ້ນແຫຼະເນາະ ຄັນໄດ້ກ້າໄດ້ຫຍັງ ເພາະວ່າເຮົາຕິດແຕ່ກ້າຊື່ເນາະ ເພາະວ່ານ້ຳມັນບໍ່ມີ. ເອົ້າ ພີ່ນ້ອງເອີຍ ດຽວພໍ່ກ້ອງເຂົ້າເມືອບ້ານກ່ອນເນາະ ເພາະວ່າສິ່ງຂອງກໍຫຼາຍ. ກໍຈະມາຫາໜໍ່ໄມ້ ໜໍ່ໄມ້ຂາວພີ່ນ້ອງເອີຍ. ໄປພີ່ນ້ອງເມືອ. ໂອ້ ທາງນັ້ນເຂົາເຈົ້ານອນນາບໍ່? ນອນນາເດ້ເຂົາເຈົ້າທາງນັ້ນເນາະ. ກໍໄປດົງບໍ່? ນອນນາບໍ່? ເຂົາກຳລັງນອນ ນອນໝົດແລ້ວພໍ່ ກຳລັງນອນແລ້ວ. ບໍ່ໄດ້ນອນ ແມ່ເຖົ້າລຳ ມີແຕ່ພໍ່ເຖົ້າຊູນອນ. ແລ້ວເຂົາລົງນ້ຳເມືອແລ້ວພໍ່. ໄປພີ່ນ້ອງເມືອກັບລົດຄູ່ໃຈ. ມື້ນະເລກອອກ ອອກອັນນີ້ເລີຍນີ້. ມື້ນະອອກຕົວນີ້ບໍ່ຈັກ 47 ແມ່ນບໍ່ພໍ່? ມັນບໍ່ເຄີຍຊື້ຈັກເທື່ອ. ຊື້ແຕ່ຕອນແລກນະ ມັນອອກແຕ່ຕອນແລກ ຕອນອອກໃໝ່ໆ. ໄປພີ່ນ້ອງເມືອກັບບ້ານກ່ອນ. ຝາກຕິດຕາມແດ່ເດີພີ່ນ້ອງເອີຍ. ຊ່ວງນີ້ກໍໄດ້ລົງຄລິບໜ້ອຍເນາະ ເພາະວ່າມາກໍຟ້າວຫາບກ້າຫາບມຸ້ງເນາະ ບໍ່ມີເວລາໄດ້ຖ່າຍໃຫ້ພີ່ນ້ອງໄດ້ເບິ່ງບັນຍາກາດຍາມໄຮ່ຍາມນາປານໃດ. ແຕ່ພຸ້ນແຫຼະ ແລ້ວໄຮ່ແລ້ວນາກໍຊິມີບັນຍາກາດດີໆໃຫ້ພີ່ນ້ອງໄດ້ເບິ່ງຫຼາຍຢູ່ດອກເນາະ ກັບທົ່ງໄຮ່ທົ່ງນາທຳມະຊາດບ້ານເຮົາ ກໍຊິເປັນມຸມແບບນີ້ແຫຼະພີ່ນ້ອງ. ເອົາ ໂອເຄພີ່ນ້ອງ ພໍ້ກັນ.